ກາບສະບາຍດີພີ່ນ້ອງທາງຝັ່ງລາວ, ກາບສະຫວັດດີພີ່ນ້ອງທາງຝັ່ງໄທ ແລະ ຕ່າງປະເທດເບິດສູ່ຄູ່ສູ່ຄົນ. ມື້ນີ້ກະມາພົບມາພໍ້ກັບນ້ອງສາອີກແລ້ວເນາະ. ຕອນນີ້ທາງນ້ອງສາກະຊິໄປເຮັດກິນໃຫ້ອ້າຍທົງກິນເຂົ້າກັບນ້ອງລິນເນາະ. ພຸ້ນ ປາກະໂຕໃຫຍ່ແຮງພຸ້ນ. ໂອ້ ຕອນນີ້ເພິ່ນກຳລັງກວາດຖ່ານເນາະ. ອ້າວ ສະບາຍດີອ້າຍທົງ. ສະບາຍດີ. ຖ່ານເປັນແນວໃດ? ງາມເຕົານີ້. ປາໂທ້ ຖ່ານງາມຄັກເນາະເຕົານີ້ ເປັນກ້ອນຄັກອີ່ຫຼີຖ່ານເຕົານີ້ຮະ. ໂອ້ ດຽວທາງນ້ອງສາຊິມາຖ່າຍໃຫ້ແມ່ FC ເບິ່ງກ່ອນເນາະ ກ່ອນທາງນ້ອງສາຊິໄປເຮັດກິນ. ໂອ້ ຖ່ານ ປາໂທ້ ກ້ອນໃຫຍ່ແທ້ທົງເຕົານີ້. ສຸດແລ້ວເນາະ ກະຊິພາກັນຂວດແລ້ວບັດນີ້. ກ້ອນງາມໆ ເຕົານີ້ ຖ່ານເຮົານີ້ ຖືວ່າສຸດຍອດເນາະ ທົງເຕົານີ້. ເອີຍ ມື້ນີ້ທາງນ້ອງສາກະຊິໄປເຮັດກິນກ່ອນ ປະໃຫ້ອ້າຍທົງກັບນ້ອງລິນເພິ່ນອັນນັ້ນ ຄາດອອກມາກ່ອນເນາະ. ກິນເຂົ້າແລ້ວກະຊິພາກັນເກັບ. ເອົາ ສະບາຍດີເດີແມ່ FC ເບິດສູ່ຜູ້ສູ່ຄົນ. ໃຫ້ນ້ອງອານ້ອຍເພິ່ນກົດຄລິບໃຫ້ເນາະ. ນີ້ເລີຍ ປາໂຕໃຫຍ່ເນາະ ເຮົາກະຊິມາຕັດເຄິ່ງ ຕັດເຄິ່ງເນາະ ຊິແກງກິນ ສົດນ້ຳມັນຮ້ອນ. ປາທີ່ແມ່ທາງນ້ອງສາຝາກມານັ້ນແຫຼະ ມາເຮັດສູ່ກັນກິນເນາະ. ປາມັນກະມີໄຂ່ເນາະ ບາງໂຕກະ. ປາ ຖ່ານງາມຄັກ ຖ່ານມັນສຸດມື້ເຊົ້ານີ້ເນາະ ເຮົາກະເລີຍຂວດເລີຍ. ທາງນ້ອງສາກະໃກ້ຊິໄດ້ລົງເມືອຫາທາງນ້ອງພູຜາແຫຼະ. ທາງນ້ອງພູຜາເພິ່ນກະສະບາຍດີເນາະ ເພິ່ນກະເລີ່ມໂຕຂຶ້ນແລ້ວ. ນີ້ເລີຍເນາະ ປາ ກິນແກງປານ້ອງນ້ອຍ ມັນແຊບໆ. ໂອ້ ໂຕໃຫຍ່ແຮງເນາະ. ແລ້ວແລ້ວບັດນີ້ ເອົາບັດນີ້ ໂອ້ ຖ່ານເຮົາກະເນາະ ນີ້ເລີຍ ນ້ອງລິນເພິ່ນຊວນໜ້າຖ່ານອອກມາໄວ້ ນີ້. ສະບາຍດີນ້ອງລິນ. ສະບາຍດີ. ໂອ້ ກ້ອນຖ່ານງາມແຮງ ໃຫ້ນ້ອງນ້ອຍກົດເປີດຄລິບໃຫ້. ໂອ້ ຕອນນັ້ນເຮົາຂວດທາງຫົວນັ້ນໄດ້ 11 ສອບເນາະ ເຕົາກີ້ນີ້ ແຕ່ບໍ່ຮູ້ເນາະ ທາງຫົວໂຕນີ້ຊິໄດ້ຈັກສອບ. ໂອ້ ປົງຍິງຢາຍໄວ້ຫັ້ນແຫຼະນ້ອງລິນ ຖ້າມັນເກີດໄຟກະເອົານ້ຳຫົດເດີ. ປົງຍິງຢາຍ. ຮະ? ພາສາບ້ານເຈົ້າເຂົາເອີ້ນແມ່ນບໍ່? ແມ່ນ ປົງຍິງຢາຍໄວ້ຫັ້ນແຫຼະ. ປົງຍິງຢາຍວ່າຊັ້ນ. ແມ່ນ ພາສາບ້ານເຈົ້າເອີ້ນແນວໃດຊະ? ປົງຢາຍຢາຍວ່າຫັ້ນແຫຼະ. ອ້າຍທົງນີ້ເນາະ ຫ້ວຍ ຂ້ອຍເອີ້ນແບບນີ້ເນາະ. ນີ້ເລີຍເນາະ ປາເຮົາກະຕັດເປັນຕອນຮຽບຮ້ອຍພຸ້ນ. ເບິ່ງອ້າຍທົງຂວດຖ່ານກ່ອນ ຈຶ່ງຊິໄປເຮັດກິນ. ຖ່ານງາມແຮງເນາະ ເປັນກ້ອນໂຄລູໂຄໂລເລີຍ. ໂອ້ ເຮົາກະຄ້າງນ້ຳໄວ້ກ່ອນເນາະ ຄ້າງນ້ຳຊິແກງປາ. ເອົາບາດນີ້ ທາງນ້ອງສາກະຊິມາໃສ່ປາແດກເນາະ ໝໍ້ກະຟົດຮຽບຮ້ອຍ ໃສ່ປາແດກເອົາເນາະ. ນ້ອງລິນເພິ່ນໄປຊື້ນ້ຳກ້ອນເນາະ. ອ້າຍທົງແນມມາດູວ່າ ອັນນີ້ຂ້ອຍໃສ່ໄດ້ບໍ່? ແນວໃດ? ໃສ່ຫຍັງ? ກ້ອງຂ້ອຍເບິ່ງໃຫ້ແດ່. ໄດ້ຢູ່. ດຽວທາງນ້ອງສາໄປເອົາບ່ວງມາກ່ອນເດີ. ນີ້ ເອົາມານີ້ ໃສ່ປາແດກ. ປາແດກມັນກະເລີ່ມເບິດແລ້ວເນາະ ເພາະວ່າ ອັນນີ້ບໍ່ຮູ້ວ່ານ້ອງລິນເພິ່ນກິນຫຍັງເນາະມື້ຄືນ ເພາະວ່າທາງນ້ອງສາກະເມືອເຮືອນເນາະ. ເດີ ຜູ້ກະຊິມາ ເມືອເບິ່ງເຮືອນກ່ອນເນາະ ດູວ່າແມ່ເພິ່ນເອົາໄປແກງໜໍ່ໄມ້ ກະຂ້ອຍບໍ່ຮູ້ຄືກັນ. ແກງກະກິນນຳກັນນີ້ແຫຼະ ທັງແມ່ເພິ່ນເນາະ ແກງປາກະ. ມື້ນະໃຫ້ທາງແມ່ເພິ່ນຖົງໜຶ່ງ ກໍໃຫ້ກິນຄາບດຽວເນາະ ເພິ່ນບໍ່ໄດ້ກິນຫຼາຍຄາບດອກ. ທາງນ້ອງສາຄິດວ່າເພິ່ນຊິອັນນັ້ນລາບເນາະ ປາຕອງ ຖ້າລາບມັນກໍໄດ້ຫຼາຍ ປາຕອງ. ເຂົ້າທາງແມ່ເພິ່ນກໍເບິດແຫຼະ ເພິ່ນກໍມາເອົານຳທາງນ້ອງສາແຫຼະໄປໝາ ເຂົ້າເພິ່ນເບິດກິນແຫຼະ ສົມຊາເພິ່ນຈູດຖ່ານແລ້ວເພິ່ນວ່າ ກໍເລີຍເອົາໃຫ້ເພິ່ນໝາ. ຮະ? ຈູດແລ້ວເລີຍເດ້. ແມ່ນ ສົມຊາແບບອັນນັ້ນ ຂວັດຖ່ານ ຂວັດຖ່ານເພິ່ນວ່າ ກໍເລີຍເອົາໃຫ້ເພິ່ນໝາກ່ອນເນາະ. ອ້າຍທົງ ຖ່ານເກີດໄຟຢູ່ທາງຫຼັງຈົ້າ ປະໃຫ້ໝໍ້ໂພດເນາະ ດຽວທາງນ້ອງສາໄປຕຳໝາກເຜັດກ່ອນ. ເອົາ ບາດນີ້ທາງນ້ອງສາກໍຊິມາໃສ່ປາເນາະ ບາດ ໝໍ້ກໍປົ່ນເນາະ ນີ້ເລີຍເນາະ ປາທີ່ເຮົາຕັດແລ້ວ ແບບນີ້ເລີຍ ເອົາລົງໄປ. ໂອ້ ເຮົາຕັດເປັນຕອນເປັນຕອນຮຽບຮ້ອຍ ແກງປາສົດນ້ຳ. ນີ້ເລີຍເນາະ ໂຕບໍ່ຕັດກໍມີ ໂຕກໍຕັດ ໂຕບໍ່ຕັດກໍມີເນາະ ໂຕໜຶ່ງ. ເຮັດກິນ. ອ້າຍທົງ ເອົາແນວຕອງປາແດກມາໃຫ້ຂ້ອຍດູ. ຢູ່ໃສຕອງປາແດກ? ບໍ່ເອົາກໍໄດ້ ແຕ່ວ່າແນວຕອງປາແດກບໍ່ເອົາກໍຢ່າ. ກໍດຽວປອງປາແດກ. ແກງປາ ເລີ່ມແດດອອກມາເນາະ. ເຮົາກໍໃສ່ແປ້ງນົວລົງໄປເນາະ. ທາງນ້ອງສາກໍບໍ່ໄດ້ແກງເຜັດເນາະ ໃສ່ໝາກເຜັດແຕ່ສາມໜ່ວຍນີ້. ໄຟກໍລຸກແລ້ວຕອນນີ້ ເຮົາກໍອັດຝາໝໍ້ໄວ້ ອັດໄວ້ເນາະ ດຽວຈັກໜ່ອຍຈຶ່ງມາເບິ່ງອີກ. ໂອ້ ຜັກນາງຕູ້ກໍຈົນໃບມັນບໍ່ມີເນາະ ເອົາໄປໃສ່ເພາະມັນຫອມເນາະ. ເອົາໄປໃສ່ເພາະມັນຫອມ. ໄປ ເຮົາກໍຍ່າງໄປເລີຍເນາະບັດນີ້. ມາເບິ່ງຢູ່ນີ້ເນາະວ່າຊິມີບໍ່. ໂອ້ ໝາກສາລີກໍຂຶ້ນສູງແລ້ວເນາະ ເລີ່ມເປັນດອກເບິດແລ້ວ. ເລີ່ມເປັນດອກໄປແລ້ວໝາກສາລີກໍ. ນີ້ຕົ້ນນີ້ເນາະ ພໍໄດ້ໃສ່ຢູ່. ເກັບໄປໃສ່ຫຼາຍໆໜ້ອຍ ມັນຫອມໆ ຫຼືວ່າບົ້ງກິນມັນບໍ່? ທາງນ້ອງສາກໍບໍ່ຮູ້ເນາະ ເປັນໃບມັນນີ້. ເຮັດກິນ ກິນເຂົ້າເຊົ້າເນາະ ກິນເຂົ້າແລ້ວກໍຊິພາກັນເກັບຖ່ານບັດນີ້. ດຽວແລ້ວເນາະ ຊ່ຳນີ້ ພໍມັນຫອມ. ຕົ້ນເຂົ້າໂພດຂຽວຂຶ້ນຢູ່ພຸ້ນເລີຍ ຫອມໆເນາະ ຜັກນາງຕູ້ນີ້. ເອົາ ບັດນີ້ເກັບຜັກນາງຕູ້ມາຮຽບຮ້ອຍເນາະ. ເຢັນນ້ຳຊະນະ. ເອົາເລີຍ ກິນເລີຍເນາະ ຊື້ນ້ຳກ້ອນມາເນາະ. ໝໍ້ເຮົາກຳລັງພົດເນາະ. ເອົາ ບັດນີ້ກໍຊິໄປເບິ່ງເນາະ. ຫັນບໍ່ນ້ອງຫຼ້ານ້ອຍ? ເຫັນ. ນ້ອງຫຼ້ານ້ອຍເຝົ້າກ້ອງໃຫ້ເນາະ. ຜັກນາງຕູ້ເຮົາເກັບມາຮຽບຮ້ອຍເນາະ ລ້າງນ້ຳໄວ້ ມາເດັດບັດນີ້. ມາເລີຍ. ມາເບິ່ງ ແມ່ກໍລືມກົດນະ ຕັກທອງມັນອອກ. ອ້າຍທົງກັບນ້ອງລິນກໍເລີ່ມຂວັດຖ່ານແລ້ວ. ງາມນີ້ພຸ້ນ ປາໂທ້ ຖ່ານກ້ອນງາມແທ້ນີ້ ເປັນກ້ອນໂຄລຸໂຄໂລ. ນ້ອງລິນຊວນເອົາໜ້າຖ່ານອອກໄປໄວ້ເນາະ. ທາງນ້ອງສາວກໍຍັງເຮັດກິນບໍ່ແລ້ວເນາະ. ໂອ້ ເຫັນໂຄງເພິ່ນ ປ້າ ໜ້າຖ່ານນ້ອງລິນນີ້ ໜ້າຖ່ານເປັນແຜ່ນຢູ່ນະ. ງາມແຮງເນາະ ຖ່ານເຕົານີ້ ປ້າ ມີແຕ່ຖ່ານງາມໆ ຕາສະອອນເດ້ເທິງຫົວ. ໂອ້ ຖ່ານເຕົານີ້ງາມເນາະ ທັງຫົວມັນຈັກວ່າຊິໄດ້ຫຼາຍຊະ ມີແຕ່ຖ່ານງາມໆ ຊິໄດ້ຢູ່ບໍ່ 10 ສອບທັງຫົວ. ເອົານີ້ ຊິໄປເຮັດກິນຕໍ່ເນາະ. ເອົາບັດນີ້ ແກງປາຂອງເຮົາກໍເລີ່ມສຸກແລ້ວເນາະ ເອົາມາຊີມເບິ່ງເນາະວ່າຊິແຊບບໍ່. ຕື່ມເກືອກັບແປ້ງນົວເນາະ. ຕື່ມເກືອກັບແປ້ງນົວຈັກໜ້ອຍໜຶ່ງ. ຄວັນຖ່ານເນາະ. ພໍດີເນາະ ເອົາຜັກນາງຕູ້ລົງໄປ. ຜັກນາງຕູ້ລົງໄປແລ້ວນີ້ ກໍຊິປົງແລ້ວເນາະ. ລ້າງປາໄວ້ເນາະ ແລ້ວແລ້ວແກງກະ ຈັກໜ້ອຍກໍຊິພາກັນກິນເຂົ້າເນາະ ຂວັດຖ່ານປະໄວ້. ໄປ ໂອ້ ເຄ່ຍອອກຄັກໆເດ້ ນ້ອງລິນຈຶ່ງຫົດ ຢ້ານຖ່ານມັນປຽກເບິດ. ໂອ້ ໄປ ໂອ້ ເຮົາກໍກວາດອອກມາປະໄວ້ຢູ່ພີ້ເນາະ. ໂອ້ ເຮົາຍັງຊິເລືອກໜ້າຖ່ານເນາະ ອັນນີ້ເລີຍເນາະ ໜ້າຖ່ານຂອງເຮົາ ໂອ້ ມີແຕ່ກ້ອນໃຫຍ່ໆ. ໄຟມັນໄໝ້ຂີ້ເລື່ອຍເນາະນະ ຂີ້ເລື່ອຍໄໝ້ ມັນກໍຢາກຄວັນເນາະ. ທາງໄອ້ທອງເພິ່ນ. ເອົາ ບັດນີ້ທາງນ້ອງສາກໍຊິໄດ້ຈົບຄລິບໄປພຽງເທົ່ານີ້ ໄປພົບພໍ້ກັນໃນຄລິບໜ້າເດີ. ກາບຂອບບຸນຂອບຄຸນທາງແມ່ FC ເບິດສູ່ຜູ້ສູ່ຄົນທີ່ເບິ່ງຄລິບຂອງນ້ອງສາຕັ້ງແຕ່ຕົ້ນຈົນຈົບ ທີ່ບໍ່ຂ້າມໂຄສະນາ. ທາງນ້ອງສາວ່າຜິດພາດປະການໃດກໍຕ້ອງຂໍໂທດຂໍອະໄພທາງແມ່ FC ເບິດສູ່ຜູ້ສູ່ຄົນ. ທາງນ້ອງສາຊິຂໍຕົວລາໄປພຽງເທົ່ານີ້ ຂໍກ່າວຄຳວ່າສະບາຍດີ ສະບາຍດີ ບາຍບາຍ.